ກອງປະຊຸມປະຈຳປີສະພາບໍລິຫານກອງທຶນຫຼຸດຜ່ອນຄວາມທຸກຍາກ ໄດ້ຈັດຂຶ້ນໃນວັນທີ 16 ມັງກອນ 2026 ທີ່ເມືອງວັງວຽງ ແຂວງວຽງຈັນ ໂດຍການເປັນປະທານຂອງທ່ານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທັງເປັນປະທານສະພາບໍລິຫານກອງທຶນຫຼຸດຜ່ອນຄວາມທຸກຍາກ, ພ້ອມດ້ວຍກຳມະການສະພາບໍລິຫານທີ່ມາຈາກບັນດາກະຊວງ ແລະ ອົງການທຽບເທົ່າກະຊວງ, ທ່ານຮອງຄະນະກຳມະການປົກຄອງແຂວງເຈັດແຂວງເປົ້າໝາຍຂອງໂຄງການ ຄື ຜົ້ງສາລີ, ອຸດົມໄຊ, ຫົວພັນ, ຊຽງຂວາງ, ສະຫວັນນະເຂດ, ສາລະວັນ ແລະ ເຊກອງ. ມີບັນດາຫົວໜ້າ, ຮອງຫົວໜ້າກົມຂຶ້ນກັບກະຊວງກະສິກຳ ແລະ ສິ່ງແວດລ້ອມ, ມີຫົວໜ້າ, ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງຂອງເຈັດແຂວງເປົ້າໝາຍ, ມີພະນັກງານໂຄງການຂັ້ນສູນກາງ. ພ້ອມນີ້, ມີຜູ້ຕາງໜ້າຈາກທະນາຄານໂລກ ແລະ ອົງການພັດທະນາແຫ່ງປະເທດສະວິດເຊີແລນ ເຂົ້າຮ່ວມກອງປະຊຸມໃນວາລະທີ 2 ເຊິ່ງເປັນວາລະກອງປະຊຸມລະຫວ່າງຄະນະກຳມະການສະພາບໍລິຫານໂຄງການປັບປຸງຊີວິດການເປັນຢູ່ ແລະ ການປັບຕົວກັບການປ່ຽນແປງດິນຟ້າອາກາດ ແລະ ຜູ້ໃຫ້ທຶນ. ຈຸດປະສົງແມ່ນເພື່ອລາຍງານຜົນການຈັດຕັ້ງປະຕິບັດວຽກງານໂດຍລວມຂອງກອງທຶນຫຼຸດຜ່ອນຄວາມທຸກຍາກປະຈຳປີ 2025, ຜົນການຈັດຕັ້ງປະຕິບັດວຽກງານໂຄງການປັບປຸງຊີວິດການເປັນຢູ່ ແລະ ການປັບຕົວກັບການປ່ຽນແປງດິນຟ້າອາກາດ ແລະ ທິດທາງແຜນການປີ 2026, ນຳສະເໜີການສະໜັບສະໜູນທຶນຊ່ວຍເຫຼືອລ້າຈາກອົງການພັດທະນາແຫ່ງປະເທດສະວິດເຊີແລນ ເພື່ອນຳໃຊ້ເຂົ້າໃນການຈັດຕັ້ງປະຕິບັດກິດຈະກຳໂຄງການປັບປຸງຊີວິດການເປັນຢູ່ ແລະ ການປັບຕົວກັບການປ່ຽນແປງດິນຟ້າອາກາດ ແລະ ຂໍ້ສະເໜີເພື່ອຂໍອະນຸມັດຈາກສະພາບໍລິຫານກອງທຶນ. ທ່ານປະລິນຍາເອກ ວົງປະພັນ ມະນີວົງ ຮັກສາການຜູ້ອຳນວຍການໂຄງການປັບປຸງຊີວິດການເປັນຢູ່ ແລະ ການປັບຕົວກັບການປ່ຽນແປງດິນຟ້າອາກາດ ໄດ້ຂຶ້ນນຳສະເໜີລາຍງານຜົນການຈັດຕັ້ງປະຕິບັດວຽກງານໂດຍລວມຂອງກອງທຶນຫຼຸດຜ່ອນຄວາມທຸກຍາກປະຈຳປີ, ລາຍງານຜົນການຈັດຕັ້ງປະຕິບັດວຽກງານໃນປີ 2025 ແລະ ທິດທາງແຜນການປີ 2026 ຂອງໂຄງການປັບປຸງຊີວິດການເປັນຢູ່ ແລະ ການປັບຕົວກັບການປ່ຽນແປງດິນຟ້າອາກາດ, ນຳສະເໜີການສະໜັບສະໜູນທຶນຊ່ວຍເຫຼືອລ້າຈາກອົງການພັດທະນາແຫ່ງປະເທດສະວິດເຊີແລນ ເພື່ອນຳໃຊ້ເຂົ້າໃນການຈັດຕັ້ງປະຕິບັດກິດຈະກຳຂອງໂຄງການ ແລະ ນຳສະເໜີເພື່ອຂໍອະນຸມັດຈາກຄະນະກຳມະການສະພາບໍລິຫານກອງທຶນ. ຈາກນັ້ນຜູ້ແທນທີ່ເຂົ້າຮ່ວມກອງປະຊຸມກໍໄດ້ປະກອບຄຳຄິດຄຳເຫັນຢ່າງຕັ້ງໜ້າ, ກົງໄປກົງມາ ແລະ ມີລັກສະນະສ້າງສັນ ບົນພື້ນຖານຄວາມຮັບຜິດຊອບ ແລະ ຄວາມເປັນເຈົ້າການຂອງທຸກພາກສ່ວນທີ່ກ່ຽວຂ້ອງ. ກອງປະຊຸມໄດ້ຮັບຮອງເອົາວຽກທີ່ເປັນບຸລິມະສິດຕົ້ນຕໍ ຄື ໜຶ່ງ ເຫັນດີຮັບຮອງເອົາບົດລາຍງານຜົນການຈັດຕັ້ງປະຕິບັດວຽກງານຂອງກອງທຶນຫຼຸດຜ່ອນຄວາມທຸກຍາກ, ລວມທັງວຽກງານໂຄງການປັບປຸງຊີວິດການເປັນຢູ່ ແລະ ການປັບຕົວກັບການປ່ຽນແປງດິນຟ້າອາກາດປະຈຳປີ 2025 ແລະ ແຜນການປີ 2026. ສອງ ເຫັນດີຮັບຮອງເອົາແຜນຈັດຕັ້ງປະຕິບັດການລະດົມທຶນ ສຳລັບວຽກງານສ້າງຄວາມເຂັ້ມແຂງດ້ານຊີວິດການເປັນຢູ່ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນໃນເຂດຊົນນະບົດຫ່າງໄກສອກຫຼີກ ແຕ່ປີ 2026 ເຖິງ 2030 ທີ່ຈະຈັດຕັ້ງປະຕິບັດໂດຍກອງທຶນຫຼຸດຜ່ອນຄວາມທຸກຍາກ. ໃນຕອນທ້າຍຂອງກອງປະຊຸມ, ທ່ານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ໃຫ້ກຽດໂອ້ລົມ ເຊິ່ງໄດ້ສະເໜີໃຫ້ບັນດາກະຊວງ, ອົງການຈັດຕັ້ງທຸກພາກສ່ວນ, ບັນດາກຳມະການສະພາບໍລິຫານຂອງໂຄງການ, ພະແນກກະສິກຳ ແລະ ສິ່ງແວດລ້ອມແຂວງ ແລະ ບັນດາພາກສ່ວນທີ່ກ່ຽວຂ້ອງ, ໂດຍສະເພາະແມ່ນຄະນະຮັບຜິດຊອບບໍລິຫານໂຄງການ, ຈົ່ງໄດ້ສືບຕໍ່ເຊີດຊູຄວາມຮັບຜິດຊອບຂອງຕົນ ແລະ ເອົາໃຈໃສ່ຊີ້ນຳນຳພາການຈັດຕັ້ງປະຕິບັດໂຄງການຕາມພາລະບົດບາດ ແລະ ສິດໜ້າທີ່ຂອງຕົນ ເພື່ອເຮັດໃຫ້ໂຄງການສາມາດບັນລຸໄດ້ຕາມຈຸດປະສົງ ແລະ ຄາດໝາຍທີ່ໄດ້ກຳນົດອອກ ແລະ ຈັດຕັ້ງປະຕິບັດກິດຈະກຳຂອງໂຄງການ ເພື່ອໃຫ້ໄດ້ຮັບໝາກຜົນທີ່ດີຂຶ້ນກວ່າເກົ່າ.